ໃນວັນທີ 15 ມັງກອນ 2024 ຜ່ານມານີ້, ທ່ານພົນຕີ ວົງສອນ ອິນປານພິມ ຮອງເລຂາພັກແຂວງ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດແຂວງໄຊສົມບູນ ພ້ອມດ້ວຍຄະນະຮັບຜິດຊອບຂັ້ນແຂວງ ສົມທົບກັບກອງບັນຊາການ ປກສ ແຂວງ ລົງຊຸກຍູ້ຕິດຕາມ ແລະ ກວດກາຄວາມຄືບໜ້າຂອງໂຄງການກໍ່ສ້າງສູນບຳບັດດອນກໍມີ ອ່າງນ້ຳງື່ມ 2. ໂຄງການກໍ່ສ້າງສູນບຳບັດດອນກໍມີ ແມ່ນໂຄງການໜຶ່ງທີ່ໄດ້ຮັບການອະນຸມັດຈາກອົງການປົກຄອງແຂວງ ພາຍຫຼັງຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ອົງການປົກຄອງແຂວງໄຊສົມບູນ ຈຶ່ງໄດ້ມອບດອນກໍມີໃຫ້ກັບກະຊວງປ້ອງກັນຄວາມສະຫງົບ ສົມທົບກັບກອງບັນຊາການ ປກສ ແຂວງໄຊສົມບູນ ສ້າງເປັນສູນບຳບັດດັດສ້າງຜູ້ຕິດຢາເສບຕິດ. ໂຄງການດັ່ງກ່າວໄດ້ຮັບແຜນອະນຸມັດກໍ່ສ້າງໃນທ້າຍປີ 2022 ເປັນຕົ້ນມາ, ມີມູນຄ່າກໍ່ສ້າງ 2 ຕື້ 643 ລ້ານກີບ. ທ່ານພັນໂທ ຄຳພູ ດາວຄຸນສຸລິ ຄະນະພັກ, ຫົວໜ້າຫ້ອງພະລາທິການ ປກສ ແຂວງ, ຄະນະຮັບຜິດຊອບພັດທະນາດອນກໍມີ ໄດ້ລາຍງານຕໍ່ຄະນະຮັບຜິດຊອບຂັ້ນແຂວງວ່າ ໂຄງການກໍ່ສ້າງສູນບຳບັດດອນກໍມີ ອ່າງນ້ຳງື່ມ 2 ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ເດືອນພຶດສະພາ 2023 ເປັນຕົ້ນມາ, ເຊິ່ງມີ 10 ໜ້າວຽກໃຫຍ່ດັ່ງນີ້: ກໍ່ສ້າງເຮືອນນອນພະນັກງານຂະໜາດ 11 ຄູນ 17.1 ແມັດ ຈຳນວນໜຶ່ງຫຼັງ, ປະຕິບັດໄດ້ 45.71 ສ່ວນຮ້ອຍ. ເຮືອນຄົວພະນັກງານຂະໜາດ 4 ຄູນ 8 ແມັດ ຈຳນວນໜຶ່ງຫຼັງ, ປະຕິບັດໄດ້ 37.89 ສ່ວນຮ້ອຍ. ຫ້ອງນ້ຳພະນັກງານຂະໜາດ 4 ຄູນ 6 ແມັດ ຈຳນວນໜຶ່ງຫຼັງ, ປະຕິບັດໄດ້ 31.89 ສ່ວນຮ້ອຍ. ເຮືອນນອນດັດສ້າງຍິງຂະໜາດ 6 ຄູນ 12 ແມັດ ຈຳນວນໜຶ່ງຫຼັງ, ປະຕິບັດໄດ້ 48.77 ສ່ວນຮ້ອຍ. ເຮືອນຄົວດັດສ້າງຍິງຈຳນວນໜຶ່ງຫຼັງ, ປະຕິບັດໄດ້ 12.72 ສ່ວນຮ້ອຍ. ຫ້ອງນ້ຳດັດສ້າງຍິງຈຳນວນໜຶ່ງຫຼັງ ຍັງບໍ່ທັນໄດ້ຈັດຕັ້ງປະຕິບັດ. ຮົ້ວໜາມໝາກຈັບຈຳນວນໜຶ່ງໂຄງການ ປະຕິບັດໄດ້ 8.25 ສ່ວນຮ້ອຍ. ໄຟຟ້າຈຳນວນໜຶ່ງໂຄງການ ປະຕິບັດໄດ້ 100 ສ່ວນຮ້ອຍ. ພາຫະນະ ແລະ ຂົນສົ່ງພັດສະດຸຈຳນວນໜຶ່ງໂຄງການ ປະຕິບັດໄດ້ 88.06 ສ່ວນຮ້ອຍ. ຕັດດິນປັບເດີ່ນຈຳນວນໜຶ່ງໂຄງການ ປະຕິບັດໄດ້ 100 ສ່ວນຮ້ອຍ. ມາຮອດປັດຈຸບັນ, ບັນດາໜ້າວຽກທັງໝົດທີ່ຈັດຕັ້ງປະຕິບັດໄດ້ແມ່ນ 64.93 ສ່ວນຮ້ອຍ, ເປັນມູນຄ່າ 1 ຕື້ 702 ລ້ານ 516 ພັນກີບ. ພ້ອມນັ້ນຍັງຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການທີ່ກຳນົດ. ສຳລັບຫ້ອງການງົບປະມານຂອງກະຊວງປ້ອງກັນຄວາມສະຫງົບ ສະໜອງໃຫ້ຈຳນວນ 500 ລ້ານກີບ. ປັດຈຸບັນປະຕິບັດໄດ້ 59.3 ສ່ວນຮ້ອຍ, ຄິດເປັນມູນຄ່າ 296 ລ້ານ 5 ແສນກີບ. ໜ້າວຽກທີ່ຈັດຕັ້ງປະຕິບັດມີວຽກເບຕົງໂຄງສ້າງທັງໝົດ, ຝາກໍ່, ຕິດຕັ້ງວົງກົບປະຕູປ່ອງຢ້ຽມ ແລະ ວຽກຫຼັງຄາ ແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດຕາມໄລຍະເວລາທີ່ກຳນົດ.